ປັ່ນສະໂມສອນສີໂຄດ ອອກມາຊ້ອມ ອອກມາຊ້ອມ ອອກມາຊ້ອມ. ສຸດຍອດ ສຸດຍອດ. ມາເລີຍ ມາເລີຍ. ເລີຍ ມາເລີຍ ມາເລີຍ ມາເລີຍ. ທີມສະໂມສອນລູກສີໂຄດຊ້ອມຕະຫຼອດ ເລີກງານວັນເສົາ. ທີມງານສີໂຄດກຳລັງຂຶ້ນມາ ນຳໜ້າຂຶ້ນມາແມ່ນນິວັດເນາະ ຕາມມາກໍແມ່ນໄລ ຊ່າງໄລ ທີສາມ ສົມສັກ. ທີໜຶ່ງເຂົ້າມາແລ້ວ. ທີ 10 ທົ່ວປະເທດ ແລ້ວແມ່ນພິສິດ ຜູ້ໂຄຍຊູ. ໂອເຄ ຊົມເຊີຍທີໜຶ່ງ. ໂອເຄ ຫຍັບເຂົ້າແຄມເລີຍ. ສອງກຳລັງຂຶ້ນມາ. ທີສອງ ທີສາມ ທີ ວິໄລ ສີສະຫງ່າ ວິໄລ ສີສະຫງ່າກຳລັງຂຶ້ນມາ. ທີສາມ ສົມສັກ ດວງປັນຍາ ຍັງປະຄອງໂຄ້ງໄປໂຄ້ງມາຢູ່. ທີສີ່ ຈູງ. ທີຫ້າ ຈູງ. ຍັງອີກ ບາດສຸດທ້າຍ ບາດສຸດທ້າຍ. ຜູ້ທີສາມ ທີສາມກຳລັງຂຶ້ນ. ສົມສັກ ດວງປັນຍາ ຜູ້ທີສາມ ຜູ້ທີສາມ. ປົດກິບ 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 ປົດກິບເລີຍ ປົດກິບເລີຍ. ໂອ້ ຜູ້ທີຫ້າກຳລັງເຂົ້າມາເນາະ. ນີ້ ຜູ້ທີຫ້າ ທ່ານກິ. ໂອ້ ປົດກິບເລີຍ ປົດກິບເລີຍ. ປົດກະດົນແລ້ວ. ເອົາ ຜູ້ທີສີ່ກຳລັງຂຶ້ນມາ. ທ່ານກຸນະ ທ່ານ ຜູ້ທີສີ່ ຜູ້ທີສີ່ ຜູ້ທີຫ້າກຳລັງຂຶ້ນມາ. ຜູ້ທີສີ່ ທ່ານກຸນະ ຜູ້ທີຫ້າ ທ່ານກິ. ໂອ້ ແຊງມາ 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 ແຊງມາພີ້. ເຂົ້າໃນ ເຂົ້າໃນ ເຂົ້າໃນເລີຍ. ແຊງໄປ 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 ປົດກິບ ປົດກິບ. ປົດກິບເລີຍ ປົດກິບເລີຍ. ປົດກິບ ປົດກິບ. ໂອເຄ. ໃນວັນກຳມະກອນສາກົນ ເຊິ່ງທີມງານສະໂມສອນລູກສີໂຄດ ເມືອງທ່າແຂກ ແຂວງຄຳມ່ວນ ໄດ້ຈັດກິດຈະກຳປັ່ນລົດຖີບ 80 ກິໂລແມັດ ຈາກທ່າແຂກເຂົ້າໄປຫາເສັ້ນທາງກຸນກອງແລງ ເຊິ່ງເປັນສະຖານທີ່ທ່ອງທ່ຽວໃໝ່ທີ່ກຳລັງຈະເປີດໃນໄວໆນີ້ ແລະ ທີມງານກໍໄດ້ປັ່ນເພື່ອສຸຂະພາບ ແລະ ການປັ່ນຄັ້ງນີ້ແມ່ນປັ່ນມີພູຫຼາຍໜ່ວຍເນາະ ໄດ້ຜ່ານຮ່ອມພູ ແລະ ກໍໄດ້ຜ່ານທາງລຽບທາງເນີນຫຼາຍສົມຄວນ. ຖືວ່າການປັ່ນຄັ້ງນີ້ກໍເປັນກິດຈະກຳດີໆ ເພື່ອສຸຂະພາບ ແລະ ເພື່ອມິດຕະພາບ ເປັນການປັ່ນອອກກຳລັງກາຍ. ພ້ອມກັນນັ້ນກໍຍັງມີລາງວັນເພື່ອຕອບແທນໃນການປັ່ນອອກກຳລັງກາຍ. ຖືວ່ານີ້ກໍເປັນກິດຈະກຳດີໆໜຶ່ງທີ່ທາງສະໂມສອນລູກສີໂຄດໄດ້ຈັດຂຶ້ນໃນຍາມວັນກຳມະກອນສາກົນ. ຖືວ່າເປັນກິດຈະກຳສ້າງແຮງບັນດານໃຈໃຫ້ຊາວໜຸ່ມຫັນມາຫຼິ້ນກິລາ, ໂດຍສະເພາະແມ່ນກິລາປັ່ນລົດຖີບ ເພື່ອສຸຂະພາບ ແລະ ເພື່ອເຂົ້າໄປແຂ່ງຂັນໃນງານຕ່າງໆທີ່ສຳຄັນຈັດຂຶ້ນຢູ່ໃນປະເທດລາວ. ຂໍຂອບໃຈຫຼາຍແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນສິ່ງໜຶ່ງເປັນແຮງບັນດານໃຈໃຫ້ແກ່ຊາວໜຸ່ມເຍົາວະຊົນ ຫຼືວ່າຜູ້ທີ່ສົນໃຈຢາກປັ່ນລົດຖີບ ຫຼືວ່າຜູ້ທີ່ບໍ່ສົນໃຈ ແຕ່ເຫັນຄລິບນີ້ແລ້ວອາດຈະສ້າງແຮງບັນດານໃຈ ເພື່ອຢາກປັ່ນລົດຖີບເພື່ອສຸຂະພາບ ຫຼືປັ່ນລົດຖີບເພື່ອຝຶກໄປແຂ່ງຂັນ. Thank you for fan club to watch this clip. Hopefully, this clip will be inspire young people for interesting to cycling, for competition or just for the exercise for healthy. Anyway, this clip will be inspire you, the person who interested or interested. So hopefully this clip will be good to see all of you soon.